ສຽງບົດຮຽນຝຶກເວົ້າພາສາລາວ ຊັ້ນປະຖົມສຶກສາປີທີ 1. ບົດທີ 5 ທວນຄືນ. ຂໍ້ 1 ບົດເລື່ອງກ່ຽວກັບການໄປ ແລະ ມາ. ບົດເລື່ອງ ແບ້ຍ່າງມາ ແລະ ຍ່າງໄປ. ແບ້ຍ່າງໄປ ມັນໄປໃສ? ແບ້ບໍ່ຍ່າງໄປພູ ມັນບໍ່ຍ່າງໄປປ່າ ມັນໄປໃສ? ແບ້ຍ່າງໄປສວນ ສວນຂອງແມ່ນາງບົວ. ນາງບົວມາແຕ່ຮ້ານຂາຍເຄື່ອງ ລາວເຫັນແບ້. ແມ່ ແບ້ມາ. ແມ່ມາ. ໄປ ນີ້ແມ່ນສວນຂອງຂ້ອຍ ໄປ ໄປ ໄປ. ມັນໄປແລ້ວ ມັນໄປໃສ? ແມ່ບໍ່ຮູ້ ມັນອອກໄປແລ້ວ.